ປັດຈຸບັນ ກະຊວງການເງິນໄດ້ຫັນເປັນທັນສະໄໝໃນຫຼາຍຂົງເຂດວຽກງານ ເປັນຕົ້ນ ແມ່ນຂະແໜງພາສີ ໂດຍມີລະບົບອັດສະລິຍະ ຫຼື Smart Custom ຈຸດປະສົງເພື່ອອຳນວຍຄວາມສະດວກທາງດ້ານພາສີການຄ້າ ເພື່ອຮອງຮັບການປ່ຽນແປງດ້ານເສດຖະກິດ, ສົ່ງເສີມການຄ້າລະຫວ່າງປະເທດ, ອຳນວຍຄວາມສະດວກໃຫ້ແກ່ຜູ້ປະກອບການ, ເພີ່ມປະສິດທິພາບ, ສ້າງຂີດຄວາມສາມາດໃນການບໍລິການຂອງພາສີໃຫ້ທຽບເທົ່າພາກພື້ນ ແລະ ສາກົນ. ນັບແຕ່ປີ 1996 ຫາ 2003 ເປັນຕົ້ນມາ, ຂະແໜງພາສີໄດ້ພັດທະນາລະບົບ SEA 2000 ເຊິ່ງການທົດລອງໃຊ້ຄັ້ງທຳອິດຢູ່ດ່ານທ່ານາແລ້ງໃນປີ 1999 ແລະ ມາຮອດປີ 2009 ລະບົບ SEA 2000 ໄດ້ຮັບການຜັນຂະຫຍາຍນຳໃຊ້ໃນທົ່ວປະເທດ. ຫຼັງຈາກນັ້ນ, ປີ 2015 ໄດ້ນຳໃຊ້ລະບົບ ASYCUDA, ມາຮອດປີ 2022 ໄດ້ພັດທະນາລະບົບເປັນລະບົບແຈ້ງພາສີແບບເອເລັກໂຕຣນິກ NSWA Plus ແລະ ໄດ້ຜັນຂະຫຍາຍສຳເລັດໃນປີ 2023 ຫາ 2024 ເຊິ່ງຂະແໜງພາສີໄດ້ນຳໃຊ້ລະບົບ NSWA Plus ຢູ່ຂັ້ນສູນກາງ, ທ້ອງຖິ່ນ ແລະ ບັນດາດ່ານພາສີສາກົນທົ່ວປະເທດ ແລະ ລະບົບການຊຳລະພັນທະງົບປະມານແບບລວມສູນ FinLink, ລະບົບ Smart VAT 1, ລະບົບ Smart VAT 2, ລະບົບ Easy Plus, ລະບົບຄຸ້ມຄອງພາຫະນະ ບ 53, ລະບົບສາຍແສງ, ເຄື່ອງສະແກນເນີ, ລະບົບຄຸ້ມຄອງສາງພາສີທັນສະໄໝ CWMS, ລະບົບຄຸ້ມຄອງແຜນ Master List ແລະ ລະບົບຊິງຊັງທັນສະໄໝ. ລະບົບດັ່ງກ່າວໄດ້ຊ່ວຍໃຫ້ເຈົ້າໜ້າທີ່ພາສີ, ຜູ້ປະກອບການຕ່າງໆ ແລະ ຂະແໜງການທີ່ກ່ຽວຂ້ອງ ຫຼຸດຜ່ອນຂັ້ນຕອນຕ່າງໆ ເຊັ່ນ ປະຢັດເວລາ, ສາມາດເຂົ້າໄດ້ຕະຫຼອດເວລາ ແລະ ເພີ່ມຄວາມໄວໃຫ້ກັບຂະບວນການນຳເຂົ້າ, ສົ່ງອອກ, ການຂົນສົ່ງຜ່ານແດນ ແລະ ສະດວກສະບາຍໃນການດຳເນີນທຸລະກິດຢູ່ ສປປ ລາວ ເຊິ່ງສອດຄ່ອງກັບກົດໝາຍວ່າດ້ວຍພາສີ ສະບັບເລກທີ 81/ສພຊ ເພື່ອອຳນວຍຄວາມສະດວກທາງດ້ານພາສີ, ການຄ້າ, ການສົ່ງເສີມການລົງທຶນ, ການເຊື່ອມໂຍງເຊື່ອມຈອດກັບສາກົນ, ແນໃສ່ສ້າງຄວາມເຂັ້ມແຂງໃຫ້ລັດຖະການພາສີ ເກັບລາຍຮັບເຂົ້າງົບປະມານແຫ່ງລັດຢ່າງຖືກຕ້ອງ, ຄົບຖ້ວນ, ທັນເວລາ, ປົກປ້ອງຜົນປະໂຫຍດຂອງຜູ້ປະກອບການ, ຄວາມປອດໄພຂອງສັງຄົມ ແລະ ຄວາມໝັ້ນຄົງຂອງຊາດ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ລະບົບ Smart Custom ຫຼື ລະບົບພາສີອັດສະລິຍະ ຊ່ວຍໃຫ້ການບໍລິການວ່ອງໄວ, ທັນສະໄໝ, ເພີ່ມປະສິດທິພາບໃນການບໍລິການ, ຈັດເກັບລາຍຮັບຂອງງົບປະມານແຫ່ງລັດຢ່າງມີປະສິດທິພາບ, ລວມສູນງົບປະມານຜ່ານບັນຊີຄັງເງິນ ຢູ່ລະບົບທະນາຄານແຫ່ງ ສປປ ລາວ ຖືກຕ້ອງ, ຄົບຖ້ວນ, ໂປ່ງໃສ, ສາມາດກວດສອບໄດ້.